ໃນຕອນບ່າຍຂອງວັນທີ 19 ມິຖຸນາ 2019 ສະຫະພັນກິລາບານເຕະແຂວງຈຳປາສັກ ໄດ້ສ້າງຂະບວນການອອກແຮງງານລວມ ເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດຂຶ້ນ ທີ່ບໍລິເວນອ້ອມຮອບສະໜາມກິລາແຂວງຈຳປາສັກ ໂດຍການນຳພາຂອງທ່ານ ສົມບູນ ເຮືອງວົງສາ ຮອງປະທານສະຫະພັນກິລາບານເຕະແຂວງຈຳປາສັກ ພ້ອມດ້ວຍຄະນະກຳມະການ ແລະ ສະມາຊິກສະຫະພັນກິລາບານເຕະ ເຂົ້າຮ່ວມຢ່າງເປັນຂະບວນ. ສຳລັບກິດຈະກຳການອອກແຮງງານຄັ້ງນີ້ ແມ່ນໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນໃນແຂວງຈຳປາສັກ ພ້ອມທັງຕັ້ງໜ້າຜັນຂະຫຍາຍມະຕິກອງປະຊຸມໃຫຍ່ຕ່າງໆ ແລະ ເປັນການສ້າງຂະບວນການເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະວັນໂອລິມປິກ 22 ມິຖຸນາ 2019 ເພື່ອຕ້ອນຮັບກອງປະຊຸມໃຫຍ່ສາມຂັ້ນຂອງແຂວງ ແລະ ເພື່ອຕ້ອນຮັບການແຂ່ງຂັນກິລາບານເຕະຊິງຂັນທ່ານເຈົ້າແຂວງຈຳປາສັກ ຮອບຊິງຊະນະເລີດທີ່ໃກ້ຈະມາເຖິງນີ້. ດັ່ງນັ້ນ, ເພື່ອເປັນການສ້າງຂະບວນການເຮັດໃຫ້ວັນດັ່ງກ່າວມີຄວາມໝາຍຄວາມສຳຄັນຍິ່ງຂຶ້ນ, ການສ້າງຂະບວນການຄັ້ງນີ້ໄດ້ຮ່ວມກັນທາສີຂອບທາງຍ່າງອ້ອມບໍລິເວນສະໜາມກິລາແຂວງຈຳປາສັກຄືນໃໝ່ ເພື່ອເຮັດໃຫ້ມີຄວາມສະອາດສວຍງາມ, ຈົບງາມ ກໍຄືເທດສະບານນະຄອນປາກເຊ ໃຫ້ມີຄວາມສະອາດງາມຕາກວ່າເກົ່າ. ສຳລັບການຈັດກິດຈະກຳອອກແຮງງານຄັ້ງນີ້, ທ່ານ ເພັດສາຄອນ ຄໍສີສະຫວັດ ຄະນະສະຫະພັນກິລາບານເຕະແຂວງຈຳປາສັກ ໄດ້ໃຫ້ສຳພາດວ່າ. ການອອກແຮງງານມື້ນີ້ແມ່ນສະຫະພັນພວກເຮົາໄດ້ກະກຽມເພື່ອເຂົ້ານັບຮັບຕ້ອນວຽກງານຢູ່ສາມຂັ້ນ ຄືໜຶ່ງ ເປັນການເຂົ້ານັບຮັບຕ້ອນວຽກງານສາມຂັ້ນຂອງແຂວງ, ທີສອງນີ້ແມ່ນຕ້ອນຮັບງານກິລາໂອລິມປິກທີ່ແຂວງຈຳປາສັກຈະເປັນເຈົ້າພາບ ແລະ ຈຸດປະສົງທີສາມນີ້ແມ່ນເພື່ອຕ້ອນຮັບງານກິລາເຕະບານຊິງຂັນທ່ານເຈົ້າແຂວງ ແຂວງຈຳປາສັກ ທີ່ພວກເຮົາຈະຈັດຂຶ້ນໃນວັນທີ 30 ເດືອນ 6 ຂອງເດືອນນີ້ເນາະ. ດັ່ງນັ້ນ ກິດຈະກຳຫຼັກໆ ພວກເຮົາກໍມີຢູ່ທັງ